ຕໍ່ໄປແມ່ນປ່ຽນຄີບອດເນາະ. ຄີບອດຖືວ່າໂອເຄ ຮຽບຮ້ອຍ. ບັດນີ້ສຽບໃສ່ສາກເບິ່ງເນາະ. ຕອນນີ້ພໍດີຖືກໄຟຟ້າດັບແລ້ວ ຈັກໜ້ອຍໄຟຟ້າມາແລ້ວ ຈຶ່ງຊິເປີດມິດໂລໃຫ້ເບິ່ງໄດ້ເນາະ. ຕອນນີ້ພໍດີໄຟຟ້າບໍ່ມາເນາະ ເຮົາໄດ້ສຽບອິນເວີເຕີໃສ່ເນາະ ຕໍ່ອິນເວີເຕີໃສ່. ຕໍ່ອິນເວີເຕີໃສ່ກັບນັ້ນ ເອົາມາສຽບໃສ່ຄອມນີ້ເນາະ ເອົາມາສຽບໃສ່ອິນເວີເຕີນີ້ເລີຍເນາະ. ຖືວ່າການປ່ຽນໜ້າຈໍກັບປ່ຽນຄີບອດຮອດນີ້ ຖືວ່າໂອເຄໄດ້ໝົດເນາະ ເພາະວ່າຕອນນີ້ໄຟຟ້າດັບ ເຮົາໄດ້ໃຊ້ໄຟສຳຮອງກັບແບັດເຕີຣີຂອງຄອມພິວເຕີ. ວ່າຈັກໜ້ອຍຄລິບຕໍ່ໄປເຮົາຈະລົງວິນໂດໃສ່ສະເພາະເຄື່ອງນີ້. ໂອເຄ ເປີດໄດ້ປົກກະຕິແລ້ວເນາະ. ຂໍຈົບຄລິບ ຕໍ່ໄປຊິເຮັດຄລິບລົງວິນໂດນະ.